ຈະເປັນສວນຜັກກາດເນາະ ຜັກກາດຂາວ ງາມຫຼາຍພີ່ນ້ອງ. ຜັກກາດຫໍ່ ຫຼືວ່າຜັກກາດຂາວເນາະ. ເອົາຕົ້ນກ້າມາຢອດ ຢອດຂຸມ ແລ້ວກະເໜັບໆດິນໃສ່ເນາະ ແລ້ວກະປິ່ນນ້ຳໃສ່ປຸ໋ຍບາດນີ້. ກະຄືດິນທາງບ້ານເຮົາບໍ່ຕ້ອງເຮັດນານເຮັດ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ ສະຫວັດດີເນາະ ພໍ່ແມ່ພີ່ນ້ອງທັງຝັ່ງລາວ ແລ້ວກະຝັ່ງໄທເນາະ. ມື້ນີ້ຊິພາພໍ່ແມ່ພີ່ນ້ອງມາເບິ່ງສວນຜັກເນາະ ເປັນຜັກກາດຫໍ່ ຫຼືວ່າຜັກກາດຂາວເນາະ ທາງພີ່ນ້ອງທາງຝັ່ງໄທເຮົາເອີ້ນເປັນຜັກກາດຂາວ ແຕ່ວ່າບ້ານເຮົາເອີ້ນເປັນຜັກກາດຫໍ່ເນາະ. ນີ້ດ້ານຫຼັງເພິ່ນປູກ ເພິ່ນກໍປູກຫຼາຍຢູ່ພີ່ນ້ອງ. ຕອນນີ້ລາຄາເພິ່ນກໍ 9,000 ກີບເນາະ 9,000 ກີບ 9 ຫາ 10 ນີ້ແຫຼະ. ຄັນຕີເປັນເງິນໄທກໍປະມານ 13 14 ບາດນີ້ແຫຼະ ກໍຖືວ່າເປັນລາຄາຢູ່. ເຈົ້າຂອງສວນເພິ່ນກໍຍິ້ມເປີຍແລ້ວແຫຼະນີ້. ນີ້ເດີພີ່ນ້ອງ ນີ້ ໂອ້ ງາມຫຼາຍ ງາມຫຼາຍພີ່ນ້ອງ. ຜັກກາດຫໍ່ ຫຼືວ່າຜັກກາດຂາວເນາະ. ນີ້ ພວມຊິຫໍ່ເນາະ ພວມໃບ ພວມໂກບເຂົ້າ ອີກຈັກ 4-5 ມື້ກໍຕັດໄດ້ເບິດແລ້ວພີ່ນ້ອງ. ພຸ້ນ ເຈົ້າຂອງເພິ່ນສີດຢາບຳລຸງຢູ່ພຸ້ນ. ໂອ້ ງາມຫຼາຍ ງາມຫຼາຍ ບັນຍາກາດຍາມເຊົ້າເນາະ. ຜັກເພິ່ນນີ້ກໍເປັນລາຄາ ເພິ່ນກໍປູກຫຼາຍເດ້ພີ່ນ້ອງ ຮອດພຸ້ນ. ແລ້ວກໍມີໂຊນນີ້ເພິ່ນປູກນຳຫຼັງເນາະ ຍັງບໍ່ທັນໃຫຍ່ປານໃດ. ປູກແບບປະສົມປະສານເນາະພີ່ນ້ອງ ປູກແບບພືດປະສົມປະສານ ປູກໃສ່ໃນຫວ່າງກາເຟເນາະ. ກາເຟນີ້ເພິ່ນກໍປູກໄລຍະຫ່າງແມັດຄູນແມັດ ແມັດຄູນແມັດ 5 ນີ້ແຫຼະ. ນີ້ຕົ້ນກາເຟເພິ່ນ ຕົ້ນກາເຟເພິ່ນອາຍຸກໍປີ 6 ເດືອນນະ ປີ 6 ເດືອນ ມັນໃຫຍ່ໄວຢູ່ເດ້ພີ່ນ້ອງ ກາເຟນີ້ໃຫຍ່ໄວ ເລີ່ມໄດ້ຮັບຜົນຜະລິດແລ້ວ. ປີໜ້າເພິ່ນກໍໄດ້ເກັບກາເຟຫຼາຍເຕີບເດ້. ນີ້ ໂອ້ ຜັກເພິ່ນງາມຫຼາຍ. ສວນທີ່ວ່າມັນເກົ່າຮົກຮ້າງເນາະ ສວນມັນເກົ່າຮົກຮ້າງແລ້ວເພິ່ນກະຖາງ ຖາງເພື່ອວ່າປູກໃໝ່ນະ ປູກກາເຟ ປູກໃໝ່. ສວນນີ້ເພິ່ນກະເປັນພັນໂຣບັດຕາເນາະ ເພິ່ນຖາງແລ້ວເພິ່ນປ່ຽນມາປູກພັນອາຣາບິກາ ປູກພັນອາຣາບິກາແລ້ວ ລະຫວ່າງເຮົາລໍຖ້າຕົ້ນກາເຟໃຫຍ່ເນາະ ໄລຍະ 1 ເຖິງ 2 ປີ ເພິ່ນຈະປູກຜັກເພື່ອວ່າຫາລາຍໄດ້. ເຂດບ້ານເຮົາຈະເຮັດຈັ່ງຊີ້ເບິດພີ່ນ້ອງ ປູກຜັກໃສ່ຫວ່າງກາເຟຕາມຊານະ ກາເຟເຮົາໄດ້ຮັບຜົນຜະລິດເນາະ. ພີ່ນ້ອງທາງບ້ານເຮົາກໍເລີ່ມອອກໄຮ່ອອກສວນໄປເກັບກາເຟແລ້ວພີ່ນ້ອງ ຈະໃຊ້ລົດຕອກໆແບບນີ້ແຫຼະ. ເພິ່ນຈະປູກໄລ່ເລ່ຍກັນເນາະ ເພາະວ່າບໍ່ໃຫ້ມັນ ຫົວມັນແກ່ບາດດຽວ ເພື່ອບໍ່ໃຫ້ລະບາຍອອກບໍ່ທັນເນາະ. ຄັນເຮົາໄປປູກພ້ອມກັນບາດດຽວ ມື້ດຽວນີ້ ຫົວມັນຫອມຈະຫໍ່ພ້ອມກັນ ມັນຕ້ອງໄດ້ຕັດຈຳນວນຫຼາຍນະພີ່ນ້ອງ. ການປູກຂອງບ້ານເຮົານີ້ເນາະ ເຮົາຈະເພາະມະເລັດເພິ່ນເນາະ ເພື່ອເອົາຕົ້ນກ້າ ເອົາຕົ້ນກ້ານ້ອຍກ່ອນ ແລ້ວກະຈັ່ງມາປູກລົງດິນເນາະ. ກະຄືເຮົາຕ້ອງເຮັດນານ ເຮັດນານເພື່ອວ່າເພາະມະເລັດ ເອົາຕົ້ນກ້າມັນ ແລ້ວກະເມື່ອອາຍຸມັນໄດ້ເດືອນກວ່າໆແລ້ວ ເຮົາຈະເອົາລົງມາໃສ່ ລົງມາປູກເນາະ. ຄືເຮົາປູກນີ້ ຊິປູກແບບນີ້ ໄລຍະຫ່າງກະຊິປະມານເກືອບ 3 ຄືບພີ່ນ້ອງ ເພື່ອວ່າມັນໃຫຍ່ຂຶ້ນມາໃບມັນຈະຈອດກັນເນາະ. ປູກບ້ານເຮົາກໍປູກແບບງ່າຍໆເດ້ພີ່ນ້ອງ ກໍຄືເອົາໄມ້ລຸງເນາະ ໄມ້ລຸງ ຫຼືວ່າໄມ້ທີ່ວ່າມີຫົວເຫຼັກແຫຼມເນາະ ມາສຽບ ມາສຽບສັກລົງດິນເລີຍ ສຽບສັກລົງດິນແລ້ວກະເອົາຕົ້ນກ້າມາຢອດ ຢອດຂຸມ ແລ້ວກະເໜັບໆດິນໃສ່ເນາະ ແລ້ວກະປິ່ນນ້ຳໃສ່ປຸ໋ຍບາດນີ້. ກະຄືດິນທາງບ້ານເຮົາບໍ່ຕ້ອງເຮັດນານ ເຮັດພວນດິນອີ່ຫຍັງເນາະ ບໍ່ໄດ້ໃຊ້ລົດໄຖເພື່ອໄຖໃຫ້ດິນລ້ວນ ພວນດິນເຮົາບໍ່ໄດ້ເຮັດທາງບ້ານເຮົາ ດິນມັນຈະເປັນດິນລ້ວນຊຸຍຢູ່ແລ້ວພີ່ນ້ອງ. ດິນນີ້ຈະບໍ່ແໜ້ນເນາະ ຈະເປັນດິນໂປ່ງໆ ແຕ່ວ່າມັນປົນຫີນ ທາງບ້ານເຮົາຈະໃຊ້ໄມ້ລຸງເຫຼັກແຫຼມນີ້ ສຽບໆ ແລ້ວກະເອົາຕົ້ນກ້າລົງໄປເພາະເລີຍ ໄປປູກເລີຍ. ກ່ອນທີ່ວ່າເພິ່ນຊິໄດ້ຮັບຜົນຜະລິດຂອງຕົ້ນກາເຟເພິ່ນນີ້ ເພິ່ນກະໄດ້ເງິນຈາກຜັກນີ້ຫຼາຍເຕີບເດີພີ່ນ້ອງ. ນີ້ຄືຕົ້ນນີ້ໃຫຍ່ງາມເນາະ. ຕອນນີ້ກໍເປັນບັນຍາກາດຍາມເຊົ້າຂອງວັນທີ 17 ເນາະ ວັນທີ 17 ເດືອນ 11 2025. ນີ້ຕົ້ນກາເຟເພິ່ນຈະມີໂຊນງາມແດ່ ແລ້ວກໍໂຊນບໍ່ງາມແດ່ເນາະ. ຕົ້ນກາເຟມັນກໍໃຫຍ່ໄວພີ່ນ້ອງເອີຍ. ຕົ້ນກາເຟຂອງບ້ານເຮົານີ້ ມັນໄດ້ຮັບປຸ໋ຍຈາກການຫວ່ານປຸ໋ຍໃສ່ຜັກຂອງເຮົາເນາະ. ສວນນີ້ກໍເປັນສວນຂອງພີ່ນ້ອງນີ້ແຫຼະ ຂອງພີ່ນ້ອງເຮົາເອງ ບໍ່ແມ່ນສວນເຮົາເດີ. ຕົ້ນກາເຟ 1 ປີ 6 ເດືອນພີ່ນ້ອງ ມີໝາກແລ້ວເດີ. ນີ້ໝາກດົກເຕີບ ກໍພໍໄດ້ເກັບນຳເຂົາຢູ່ໄດ໋. ປູກພືດໄດ້ຫຼາຍຢ່າງພີ່ນ້ອງ ດິນບ້ານເຮົາ ບໍ່ວ່າຊິເປັນຜັກກາດດອກ ຫຼືວ່າຜັກຮ່ອງເຕ້ຫັ້ນແຫຼະ ຜັກອີ່ຫຍັງ ຜັກກວາງຕຸ້ງເນາະພີ່ນ້ອງ ທາງຝັ່ງໄທເອີ້ນ. ນີ້ເປັນຕົ້ນໝາກພິກເນາະ ໝາກພິກເພິ່ນນີ້ກໍດົກໆເດ້. ໂອ້ ຕອນນີ້ເຈົ້າຂອງສວນເພິ່ນກໍຍັງສີດຢາບຳລຸງຢູ່ເນາະ. ນີ້ນ້ຳພີ່ນ້ອງ ລະບົບນ້ຳຂອງທາງສວນເພິ່ນກໍໃຊ້ລະບົບນ້ຳລິນເນາະ ກໍຄືນ້ຳທີ່ວ່າຕໍ່ມາຈາກທີ່ສູງໄຫຼລົງສູ່ທີ່ຕ່ຳ ໄລຍະທາງມັນກໍໄກປະມານ 1 ກິໂລແມັດນີ້ແຫຼະ ຫຼືວ່າ 800 ປະມານນີ້ແຫຼະ. ຕໍ່ມາສວນເພິ່ນນີ້ ເພິ່ນຈະມາເປີດສະປຣິງເກີຈັ່ງຊີ້ເນາະ ຫົດນ້ຳ ຫົດນ້ຳພືດຜັກນີ້. ນ້ຳນີ້ຖືວ່າພະລັງງານຟຣີເນາະ ເຮົາບໍ່ໄດ້ໃຊ້ປ້ຳນ້ຳຕື່ມເລີຍເດີພີ່ນ້ອງ. ມີແຕ່ວ່າເປີດໃຊ້ເລີຍ ເຮົາຢາກໃຊ້ນີ້ ເຮົາບໍ່ໃຊ້ເຮົາກະປ່ອຍໄວ້ເນາະ. ນີ້ແຖວສະປຣິງເກີເພິ່ນກະເປີດບານໜຶ່ງກະໄດ້ຫົກເຈັດຫົວເນາະ ນ້ຳນີ້ ຄວາມແຮງຂອງນ້ຳ ຖືວ່າໃຊ້ຟຣີ. ແຖວນີ້ກະງາມໆ ພີ່ນ້ອງ ຜັກເພິ່ນນີ້ ໂອ້ ເປັນການປູກພືດແບບປະສົມປະສານເລີຍພີ່ນ້ອງ ປະສົມປະສານ. ຫຼັງຈາກທີ່ວ່າເຮົາປູກ ຈະເປັນຫອມປ້ອມ ຫຼືວ່າຜັກຊີ ທາງຝັ່ງໄທເຮົາເອີ້ນ. ນີ້ ເກັບຜົນຜະລິດອອກແລ້ວ ເພິ່ນກໍມາຕໍ່ເລີຍ ອອກຈາກຊ່ວງນັ້ນກໍມາຕໍ່ເປັນຜັກກາດຫໍ່ນີ້ ກາດຫໍ່ ຫຼືວ່າຜັກກາດຂາວນີ້ແຫຼະພີ່ນ້ອງ. ປູກຫຼາຍຢ່າງເນາະ. ອັນນີ້ກໍເປັນຕົ້ນກ້າເນາະ ຄືຊິແມ່ນຜັກກາດຫໍ່ເພິ່ນຄືກັນນີ້ແຫຼະພີ່ນ້ອງ. ນີ້ ຕົ້ນກ້າເບ້ຍອ່ອນເນາະ ເພິ່ນປູກຈັ່ງຊີ້ແຫຼະ ອີກປະມານທິດກວ່າໆ ສອງທິດເພິ່ນກະຫຼົກແລ້ວເດ້ພີ່ນ້ອງ. ດຶງ ເພິ່ນຈະຖອນມາຈັ່ງຊີ້ເນາະ ຖອນອອກມາແລ້ວກະເອົາໄມ້ລຸງສັກ ແລ້ວກະປູກເລີຍ ເພາະວ່າທາງບ້ານເຮົາມັນດິນດີ ອາກາດດີເນາະ. ອາກາດນີ້ກະບໍ່ໜາວເກີນໄປ ແລ້ວກະບໍ່ຮ້ອນເກີນໄປ ອາກາດພໍດີຢູ່ເນາະ ສ່ຳຊ່ວງ 25 ອົງສາເຖິງ 20 ອົງສາ. ນີ້ ສ່ວນເບື້ອງນີ້ກະເປັນຈຸດທີ່ວ່າເພິ່ນຕັດຜັກໄປແລ້ວເນາະ. ບໍລິເວນສ່ຳນີ້ເພິ່ນກະໄດ້ 600-700 ໂລເລີຍພີ່ນ້ອງ. ນີ້ບໍລິເວນທີ່ວ່າເພິ່ນຕັດສ່ຳນີ້. ງາມໆເນາະ ຜັກເພິ່ນນີ້ ຫົວໃຫຍ່ຫົວຍາວ. ມັນກໍມີຫຼາຍຊະນິດເນາະພີ່ນ້ອງ. ແນວພັນມັນນີ້ມີກາປາທອງແດ່ ມີກາປາທອງມັນຈະອອກຫົວປ້ອມໆ ແຕ່ວ່າອັນນີ້ພັນອີ່ຫຍັງລະ ເຮົາບໍ່ຈື່ລະ ເຮົາເຄີຍເຮັດຢູ່ ມັນຊິອອກຊົງຍາວໆ ຫົວໃຫຍ່ໆຍາວໆເນາະ. ໂອ້ ງາມໆ ພີ່ນ້ອງ ບັນຍາກາດເຂດປາກຊ່ອງເດີ ເຮົາຢູ່ນີ້ພີ່ນ້ອງ ແຕ່ວ່າບໍ່ແມ່ນຢູ່ໃກ້ຕົວເມືອງປາກຊ່ອງເນາະ ພີ່ນ້ອງ. ຄົນໄທທີ່ວ່າເຄີຍມາຫຼິ້ນມາທ່ຽວເນາະ ທາງເຂດປາກຊ່ອງ ສະພາບອາກາດກໍຈະຄ້າຍໆກັນປະມານນັ້ນແຫຼະພີ່ນ້ອງ ຄັນຜູ້ໃດເຄີຍມາຫຼິ້ນ. ຕ່ວ່າມັນກະບໍ່ເຢັນເທົ່າເມືອງປາກຊ່ອງເນາະ. ມັນພໍດີຢູ່ນະ ເຂດບ້ານເຮົາ ຊິໃຫ້ໜາວແທ້ມັນກະບໍ່ໜາວຈົນວ່າຢູ່ຍາກ. ທາງຂ້າງກະເປັນສວນກາເຟເພິ່ນເນາະ ກາເຟພັນອາຣາບິກາເພິ່ນນັ້ນແຫຼະ. ກະເລີ່ມສຸກແລ້ວເດ້ກາເຟກະ ນີ້ ຕົວນີ້ກະເລີ່ມຊິຕັດໄດ້ແລ້ວພີ່ນ້ອງ. ອີກມື້ອື່ນມື້ຮືເພິ່ນກະຕັດແລ້ວແຫຼະ. ເຮັດໄດ້ຫຼາຍຢ່າງເນາະ ກະເສດບ້ານເຮົາ ພວກພືດລົ້ມລຸກ ບໍ່ວ່າຊິເປັນຜັກຕ່າງໆ ທີ່ວ່າເຮົາໃຊ້ກິນປະຈຳວັນແຕ່ລະມື້ຫັ້ນ ກະເກືອບວ່າປູກໄດ້ທຸກຊະນິດເນາະ ດິນບ້ານເຮົານີ້. ເພິ່ນຊິໄດ້ຫຼາຍເດ້ພີ່ນ້ອງ ຄັນວ່າໂລ 30,000 ນີ້ ເພິ່ນກະຊິໄດ້ເກືອບ 100,000 ບາດພຸ້ນແຫຼະ ເພິ່ນປູກຜັກລອບນີ້. ເອົາ ກະຊິປະມານນີ້ກ່ອນເນາະ ຄລິບເຮົາ. ຈະໄດ້ກະຝາກພໍ່ແມ່ພີ່ນ້ອງ ບໍ່ວ່າຊິເປັນທັງຝັ່ງໄທ ຫຼືວ່າຝັ່ງລາວເນາະ ຊ່ວຍກົດຕິດຕາມ ກົດກະດິ່ງແຈ້ງເຕືອນແດ່ ເພື່ອເປັນກຳລັງໃຈເຮົາຖ່າຍຄອນເທັນອອກມາໃຫ້ເບິ່ງ.